ເນາະພີ່ນ້ອງ ຫຼັງຈາກມາແຕ່ຫານ້ອງແນນນາກັບແມ່ຄຳຕາເພິ່ນເມື່ອກີ້ນີ້ພີ່ນ້ອງເນາະ ເຂົ້າມາຢ້ຽມມາຢາມອ້າຍດອນເລີຍ ເພາະວ່າດິນເພິ່ນກໍເຊື່ອມໂຍງກັນເນາະພີ່ນ້ອງ ເຮືອນເພິ່ນກໍໄດ້ ພາກນີ້ໄປກໍຮອດພີ່ນ້ອງເນາະ ຖືວ່າບໍ່ໄກ ບໍ່ໄກປານໃດພີ່ນ້ອງເອີຍ ເລີຍມາຢ້ຽມຢາມເພິ່ນເລີຍເນາະ. ພີ່ນ້ອງເອີຍ ບໍ່ວ່າລະ ຊິຍ່າງເຂົ້າໄປຫາທາງອ້າຍເພິ່ນເລີຍ ຈັກເພິ່ນເຮັດຫຍັງງວຍງວຍ. ສະບາຍດີອ້າຍດອນ. ໂດຍ ສະບາຍດີ. ເຮັດພຽງມື້ນີ້? ພໍໄດ້ຫົດຜັກ. ຫາກໍໄດ້ຫົດຜັກ. ໂດຍ. ໄປໄດ້ບັກອຶເຮົາ. ໂອ້ຍ ເບິ່ງແບ້ກິນໝົດຕາຍມາແລ້ວ. ເອົາແລ້ວ ເວົ້າໄປແລ້ວບາດນີ້ ຄືໄປໃຫ້ແບ້ຢືມກິນລະບາດນີ້ ມັນເຮັດໄດ້ນີ້? ໄປເຮັດໄດ້ຄືອັນນັ້ນມັນເຂົ້າໄດ້? ເມືອບ້ານ ເມືອບ້ານ. ໂດຍ. ແລ້ວມັນເຂົ້າທາງໃດບາດນີ້? ມັນຈ່ອງລົງ ຈ່ອງລົງເລີຍ. ໂດຍ. ຂາດເບິດເລີຍ. ໂດຍ. ໂອ້ ແບ້ຂະໜາດເນາະ ວ່າຊິມາກິນໝາກອຶ ໂອ້ຍ ຕາຍ ຕາຍ ບໍ່ໄດ້ກິນຊ້ຳ ບໍ່ໄດ້ກິນຊ້ຳ ຫາເຫຼືອໝາກດຽວເຂົາເລາະບາດນີ້. ໂດຍ. ເອີຍ ຕາຍ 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 ຜູ້ ໝາກດຽວ ໝາກກຳພ້າຊ້ຳ ມັນນອນເຂົາເລາະຢູ່ໃນດິນຫັ້ນເດ້. ໂອ້ ຕາຍ ຕາຍ ຢາກມົວໜ້ອຍໜຶ່ງ ເດ້ ເຫັນລະ ກຳພ້າ ມືກຳພ້າ. ໂອ້ ເຈົ້າມັນບໍ່ຈັກໝາກດຽວນະກໍໄດ້. ໂອ້ຍເນາະ ສ້າງເປັນລຸບໆແບບນີ້. ລຸບແລ້ວ. ກວ່າຊິມາກິນນັ້ນໝາກອຶ ບໍ່ໄດ້ກິນຈ້ອຍ. ເອົາ ຢ່າມັນ ມັນແບ້ໄປກິນກ່ອນ. ເອີ ແບ້ເອົາໄປຢືມກ່ອນແລ້ວ. ໄປໃສເກາະມື້ນະ? ຮະ? ເຈົ້າໄປຫຍັງເກາະ? ໄປເມືອບ້ານ. ເມືອບ້ານ. ໂດຍ. ເມືອສີເຂົ້າ. ສີເຂົ້າ. ໂດຍ. ແລ້ວກັນ ໄປໄດ້ບັກພິກເປັດຢູ່ບໍ່? ໝາກພິກມັນບໍ່ໄດ້ກິນນະສະ? ວ່າມັນ ເອີ ມັນຈ່ອງທາງນັ້ນ ຈ່ອງທາງນອກ ມັນດຶງລົງມາ. ໂອ້ຍ ຈ່ອງ ພໍແລ້ວສະ. ປ້າ ມັນຄືເຖິງແທ້ບັກສູງໜຶ່ງ. ໂອ້ ມັນກິນໄດ້ແລ້ວແບບມັນ. ປາດໂທ້ ຈ່ອງ ຈ່ອງ ຈ່ອງລົງໄປ. ທາງເຂົ້າທາງນີ້ໝົດເລີຍ. ປ້າ ໂຫດເກີນ. ທາງຫຼັງ. ຜັກອັນນີ້ ເອີ ເຈົ້າປູກໃໝ່ບໍ່ໂຕນີ້? ໂດຍ ຫວ່ານ ຫວ່ານໃໝ່ເນາະ. ໃຫຍ່ຈະລົກກິນເລີຍ ຖອນແລ້ວບໍ່ໄດ້ບົງ. ບໍ່ໄດ້ບົງເລີຍ. ບໍ່. ມັນນ້ອຍເດ້ຫັ້ນເນາະ. ມັນຈະ ມັນໃຫຍ່ເລີຍ ກິນ ຖອນ ເອົາກິນ. ເອີ ຜັກອີ່ຕູ່ນີ້ ເປັນໝາກເລີຍເດ້ນີ້ ນີ້ໆ ເອົາໄປຫວ່ານເດີນີ້. ມັນສຸດແລ້ວ ມັນສຸດແລ້ວໄປຫວ່ານ. ມັນແຫ້ງໆ ເອີ ແຫ້ງໆ ແລ້ວກໍຫັກ ຫັກ ຫັກ ແລ້ວກໍຊຸມໃໝ່ມັນກໍເກີດໃໝ່ບາດນີ້. ແມ່ນ ມັນແຕກໜໍ່ອອກໃໝ່ໄດ້ບາດນີ້. ໂດຍ. ກໍມັນຊິບໍ່ແຕກ ມັນຄາໂຕນີ້ນີ້ ມັນຄາດອກມັນນີ້ ເຫັນບໍ່? ແມ່ນ ບາດດອກມັນແກ່ແລ້ວຫັກອອກ ໂອ້ຍ ແຕກອອກອີກບາດນີ້. ໃຫ້ມັນແກ່ກ່ອນຈັ່ງຫັກ. ມັນງາມ. ປໍ ງາມອີ່ຫຼີດອກມັນນະ ໃຫ້ມັນເປັນໃນຄັກໆ ໄປຫວ່ານບາດນີ້ ບໍ່ຍາກຊື້ບາດນີ້. ໂດຍ. ໂອ້ ມະເຂືອເປັນໝາກແລ້ວ ເປັນໝາກແລ້ວ ເປັນໝາກແລ້ວ. ສອງໜ່ວຍ. ໂອ້ຍເນາະ ມະເຂືອກໍໄດ້ ກົວແລ້ວມັນຈະຮົ່ມເນາະ ມັນບັງຮົ່ມ. ເອີ ເປັນຍາກ. ໄກ່ໄຂ່ແລ້ວບໍ່? ກຳລັງເຮັດກະຕາກ. ເອີ ເຮັດກະຕາກແລ້ວ. ປ່ອຍແລ້ວ. ໄຂ່ຈັກແມ່ແລ້ວ ຍັງບໍ່ໄຂ່ເລີຍບໍ່? ບໍ່ ຍັງບໍ່ໄດ້ ຕົກມາ. ເອົາ ມັນຄືຈີກອອກນີ້? ມັນຂາດ. ໂອ້ ລົມພັດ. ຮຽບຮ້ອຍບາດນີ້ ມັນກໍໄປເບິດແລ້ວບາດນີ້. ປ່ອຍແລ້ວໄກ່. ປ່ອຍແລ້ວບໍ່? ປ່ອຍແລ້ວ. ເອີ ມັນບໍ່ໄດ້ໄປໃສບໍ່? ມັນເຂົ້າມານອນຄືເກົ່າບໍ່? ບໍ່ແລ້ວມັນກໍເຂົ້າມານອນຄືເກົ່າເນາະ. ໄກ່ໜຶ່ງ ສອງໜ່ວຍ. ສອງໜ່ວຍນະ. ສອງແມ່ແລ້ວ. ສອງແມ່. ໂດຍ. ໃສແມ່ມັນໄປໃສແລ້ວ? ແມ່ມັນໄປແລ້ວ. ໂອ້ ທາງຕົວນັ້ນເລີຍ ທາງຕົວນັ້ນ ຕົວນີ້ ນີ້ ໄປທາງນີ້ໜຶ່ງ. ຢ່າງລະໜ່ວຍໄປເລີຍ. ມາ ມັນກໍໄຂ່. ໂອ້ ເຈົ້າເຮັດເອງເບິດບໍ່ນະ? ໂດຍ. ຫັກແລ້ວ ຫັກແລ້ວບາດນີ້ ເອົ້າ ປາມັນອອກ. ຢູ່ລົມເຮັດຢູ່. ອໍ ລົມ ບໍ່ພໍໃສ່ໃຫ້ລັດເພິ່ນ. ດີແລ້ວ ດີແລ້ວ ເຮັດຮັງໃຫ້ມັນ. ເອົາ ບາດນີ້ມັນມານອນເອງມັນບາດນີ້ເນາະ. ໂດຍ. ປາມັນນອນເອງມັນເລີຍບາດ ເຂົ້າອອກເອງບາດນີ້ເນາະ. ໂດຍ. ເອີ ໄຂປະຕູໄວ້ ມັນນອນໄດ້ຫຼາຍເດືອນເຕີບແລ້ວເນາະ. ໂດຍ. ມັນໜ້າຊິຈື່ແລ້ວ. ໂອ້ ປາແສນຈື່ເນາະ. ໄກ່ນີ້ນອນຄືນດຽວມັນຈື່ຄອກໂລດເນາະ. ແມ່ນ ໂດຍ. ບໍ່ຫາຍາກຫຼາຍເດືອນດອກ ຄືນດຽວສອງຄືນກໍຈື່ຄອກແລ້ວ ໄກ່ນີ້. ເຂົາໄດ້ນອນບ່ອນໜຶ່ງແລ້ວນອນເລີຍໄດ໋. ແມ່ນ. ສົມມຸດວ່າມັນນອນນີ້ ນອນໃນຕຽງນີ້ ແມ່ນ ນອນໃນຕຽງເລີຍ. ໂດຍ. ບໍ່ເຂົ້າອັນນີ້ ເປັນແນວນັ້ນໝໍນີ້. ໄປໄດ້ຜັກຫຍ້າເຮົາທາງນະ ມັນເລີ່ມຍາມແລ້ງແລ້ວເນາະ. ໂດຍ. ມັນເລີ່ມໃບໄມ້ຫຼົ່ນແລ້ວຊ່ວງນີ້ ຍາມແລ້ງແລ້ວເດ້. ອ້າວ ໝູເຂົ້າໄປກິນນຳ. ໂດຍ. ໂອ້ ບັກຫຸ່ງ ບໍ່ມີບັກຫຸ່ງສຸກ ເບິດ ຕົວນັ້ນກໍດິບເນາະ. ໂອ້ ຍັງເປັນຢູ່ໄດ໋ ບັກຫຸ່ງກໍໄດ້. ຖ້າມັນສຸກພຸ້ນແຫຼະມາກິນ ຢາກກິນແຕ່ໝາກສຸກມັນ. ໂອ້ ໝາກຖົ່ວແຮທາງດົງ. ມັນເລີ່ມຢາກສຸດແລ້ວ ຍັງເປັນຢູ່. ມັນຍັງກິນໃບສີໄຄນີ້. ຕັດບໍ່? ຕັດໃຫ້ມັນງາມ. ໂອ້ ເຮັດຮົ້ວແໜ້ນອີ່ຫຼີບັດນີ້. ເປັດລົງໄປຫຼິ້ນນ້ຳ ຍັງບໍ່ແຫ້ງເນາະ ນ້ຳເນາະ. ໂດຍ ຍັງຫຼາຍເຕີບຢູ່ດອກ. ຍາມແລ້ງກໍຍັງບໍ່ແຫ້ງ. ໂອ້ ໝູເຂົາແຖວນີ້. ໂອ້ ລອຍເລີຍ ລອຍເລີຍນ້ຳຫາ. ໂດຍ ເອີຍ ໝູນີ້ເນາະ ມັນລອຍນ້ຳມາກິນເລີຍ ໝູກໍໄດ້ ໝູຕົວຜູ້. ໂອ້ໂຫ ເຂືອ ຢ່າລະ ປາມັນໃຫຍ່ກ່ອນ. ມະເຂືອ ໂອ້ ມະເຂືອເລີ່ມງາມໃຫຍ່ເລີຍ ໝາກເລັ່ນ. ປາເອົາຫົວເຂົາໄດ້ຂຶ້ນໄປເລີຍບໍ່ນີ້? ແມ່ນ ເຂົາຂຶ້ນເກັບເອົາມື້ອື່ນ ເກັບມາແປະໄວ້. ແປະ ຜັກບົວລະພານີ້ເນາະ ກໍເລີ່ມເປັນດອກຄືກັນແລ້ວນີ້ກໍໄດ້ນີ້. ໂດຍ ເປັນຄືກັນນີ້ກໍໄດ້. ໂອ້ ບັກເຂືອ ມະເຂືອເທດ ໝາກເລັ່ນ ວ່າງ່າຍຊະ. ໝາກຖົ່ວຄືເປັນດອກ ເປັນອັນນີ້ຫວາ? ຄືກູດໆ ແມງນີ້ນະ ມັນນີ້ກິນແມງ ມານຳແມງອັນນີ້ ແມງ ແມງໄມ້ ແມງຕອກ. ໝາກພິກກໍກູດໆເນາະ. ໂດຍ ຄືເປັນອັນນີ້ຫວາ? ມັນຕິດເຊື້ອແລ້ວນີ້. ໂອ້ ບັກຖົ່ວກໍເລີຍ ເບິ່ງເປັນໄດ້ນີ້. ເອົາເລີຍ ໝາກຖົ່ວຄືເປັນຕົ້ນແນວນີ້ນີ້ບໍ່? ມັນຄືຕົ້ນເຕ້ຍແນວນີ້ນີ້. ເບ້ຍພັນເຕ້ຍ. ບັກຖົ່ວ ອີຫຍາ ເບ້ຍພັນເຕ້ຍ ຊ່າງເປັນແທ້ນີ້. ເປັນເຄືອ ເປັນເຄືອ. ບໍ່ໄດ້ສີດຢາຕິ? ບໍ່. ຄົນທຳມະຊາດ. ປາ ເຈົ້າຈະມາສູງແທ້ນີ້ ປາກົກໄມ້ເລີຍແທ້ນີ້ຮະ. ສ່ຳກົກໄມ້ບາດນີ້ ສູງອີ່ຫຼີ. ອັນໃນມັນ ໝາກບວບເບິດແລ້ວເນາະ. ເບິດແລ້ວ. ສຸດແລ້ວ ສຸດແລ້ວ ມີແຕ່ໝາກເຂືອແລ້ວບາດນີ້ ປິດໝາກເຂືອໄປຂາຍ ເປັນຫຼາຍໂລດ ຖ້າເບິ່ງເດີ ແມ່ເຜິ້ງມາຕອມ. ໝາກສະໄລເປັນຢູ່ບໍ່? ຍັງ. ມະລະ ເປັນເຄືອແລ້ວ ໄກ່ ບໍ່ໄກ່ເຂົາເຄຍ. ໄກ່ເຂົາເຄຍ. ມາລະ ມາລະ ພີ່ນ້ອງ. ມີປາລະ ປາຫຍັງ ປາລ້ຽງບໍ່? ປາລ້ຽງກັບປາຫຼາຍ ປາ ປາຄໍ່ປາດຸກມີຢູ່ບໍ່? ປາດຸກພັນມີຢູ່. ມີແຕ່ປາດຸກພັນ. ນີ້ຜັກບົ້ງ ແລ້ວກໍຜັກແໜ ແມ່ນຫຍັງກໍ ແລ້ວກໍຜັກຫຼາຍໆ ໃສ່ເຮືອນມັນຢູ່. ຜັກປອດ ໃສ່ຫຼາຍໆໂລດ ໃຫ້ມັນນອນ ເຫັນບໍ່ ເຮືອນມັນຢູ່. ແມ່ນ. ໂອ້ ບັກຫຸ່ງ ແຕ່ວ່າມັນມີແຕ່ບັກຫຸ່ງດິບ ຖ້າກິນແບບມັນສຸກພຸ້ນແຫຼະ ພີ່ນ້ອງເນາະ. ນີ້ ບັກຫຸ່ງ ບັກຫຸ່ງ ບັກຫຸ່ງດິບ ບັກຫຸ່ງດິບ ຖ້າມັນສຸກຈະມາກິນ. ຂຽດເຈົ້າຫາຢູ່ບໍ່ ໄອ້ດອນ? ຮະ? ເຈົ້າຫາຂຽດຢູ່ບໍ່? ກໍບໍ່ໄດ້ຫາ ຫຍັງກໍບໍ່ໄດ້ເລີຍ ຂຽດບອກເລີຍຄືນນີ້. ບອກບໍ່? ໂດຍ ຄັນຮ້ອນໆກໍໄດ້ເລີຍ. ຍັງບໍ່ໄດ້ກິນຂຽດໝາກນາວເລີຍ. ຮະ? ມັນບໍ່ມີບໍ່ຂຽດໝາກນາວ? ບໍ່. ຢາກຂຽດໝາກນາວຊັ້ນ. ຂຽດໝາກນາວມີຄັກຢູ່. ຊຸມເອື້ອຍໃໝ່ມັນຢູ່ບ້ານເນາະ. ໂດຍ ມັນຊິໄປ ປົງພີນີ້. ໂອ້ ປົງພີ. ໂດຍ ຄົນຕາຍຫຼາຍນີ້. ສາມສົບເລີຍ. ຜູ້ເຖົ້າບໍ່? ແມ່ນ. ດຽວແຫຼະ ຜູ້ເຖົ້າຜູ້ກ່ຽວເພິ່ນເປັນພະຍາດ ກ່ຽວເພິ່ນເອງ. ເພິ່ນເບິດ ອັນນ່າ ເບິດອາຍຸອາເຍົາເພິ່ນແລ້ວ. ເບິດເວນເບິດກຳ ເພິ່ນກະໄປເກີດໃໝ່. ໂອ້ ໄກ່ເພິ່ນກະຕາກ ກະຕາກເພິ່ນ. ເປັດຈະມີຈັກໂຕ? ໄກ່ເອື້ອຍ ໄກ່ອ້າຍເບິດ. ອໍ ໄຟດັງຍາມລົມແທ້ ບໍ່ຢ້ານບໍ່? ໂອ້ ໄກ່ມາໄຂ່ຢູ່ນີ້ກໍມີບາດນີ້ ແລ້ວມີເບິດຄູ່ບ່ອນ ມັນໜາວແຮງ ມັນກະຈູດກະຈີດຢູ່. ອໍ ໃຜ ບຸນແຕ່ບໍ່ມີກອງເຟືອງທາງນີ້ ກອງເຟືອງຢູ່ທາງພຸ້ນ. ເອີ ຢ້ານເດ້ ສະເກັດມັນປິວຟິວຂຶ້ນ ອູ້ຂຶ້ນ ໄໝ້ບຶ້ມ. ໃຄຢູ່ ຢູ່ຖຽງຕະຫຼອດ ເຂົາເຈົ້າຊິໄປວຽກແລ້ວ ນັບໄວ້ເລີຍໃດ໋ ດັບໄວ້ເລີຍ. ເປັນຕົ້ນໝາກມ່ວງ ຈັກຕົ້ນໝາກມ່ວງຫຍັງອັນນີ້ ຕອນບໍ່ ໝາກມ່ວງເນາະ ມ່ວງຕອນ ໄດ້ກິນໄວຢູ່ ມ່ວງຕອນ. ຖ້າມ່ວງຕອນໄດ້ກິນໄວ ແປັບດຽວກໍໄດ້ກິນແລ້ວ. ຂາມຍັງບໍ່ສຸກເບິດເນາະ ສຸກເບິດນີ້ບະ ໄປຂາຍເດ້ນີ້. ອໍ ດົກຊ້ຳ ມະຂາມໃຫຍ່ ໂລ 10,000 ເຂົາວ່າ ໂລ 10,000 ກີບ. ຢ່າມັນ ບໍ່ໃຫ້ 8,000 ເດ້ເຂົາຂາຍ. ເອີ ໂລໜຶ່ງ 10,000 ກີບ ເຂົາກໍໄປກິນກຳໄລຂາຍຕໍ່ອີກ. ນີ້ເຂົາລົງໄວ້ ມັນເຂົາເຮັດແບບປະກັນທີ່ເຂົາປົງແປງໃສ່ນຳກັນເລີຍນະ ເປັນແບບ ເຈົ້າມາຊື້ເຂົາເຈໂລ ເຈຕາ ໂອ້ຍ ມັນປຽກ ມາຄຳດິບໝົດຂະໜາດ. ງົວຍັງຜູກຢູ່ນະ ນະ. ງົວເຖິກເລີຍແລ້ວນະ. ເອີ ເຂົາຢູ່ ເຂົາໄປບົງໄປບຸນ ບຸນຄືກັນ ບຸນແຈກຄົນຕາຍກັນ. ເອີ ພີ່ນ້ອງ ເອື້ອຍຊິໄປພຸ້ນ ບ້ານປົງຕົ້ນນີ້ ບ້ານປົງກໍມີຄົນຕາຍ ຄົນຕາຍເຖິງຫາແຈກ. ອໍ ກໍແຈກ ແຈກ. ໜາວເຢັນແຮງ ນອນນຳໝອກ ໂອ້ຍ ມື້ຄືນນີ້ ຊ້ອນຜ້າຫົ່ມນີ້ໄຄແດ່. ອໍ ສະແດງວ່າພັກໃຊ້ຄືນໄອ້ແກ້ວເກົ່າບໍ່? ຮະ? ແມ່ນ ແມ່ນ. ເອີ ຢູ່ກັນເບິດນັ້ນ ເອົາຢູ່ກັນເບິດສາມຄົນ ພັກຜ່ອນຢູ່ຫັ້ນກ່ອນ. ແລ້ວກໍ ເຢັນແຮງ ເຢັນແຮງ ບໍ່ມີເວລາໄປໃສ ໄປໃສກໍຍາກ ດຽວໄປບຸນສິນກໍເມືອຢູ່ນີ້ແຫຼະ ໄປໃສບໍ່ໄດ້ໄປເນາະ ເຝົ້າຢູ່ນີ້ແຫຼະ. ຄັນເມືອກໍລຽບຮ້ອຍ ຄືເມືອມື້ນັ້ນກໍໄດ້ ເມືອກໍຖືວ່າລຽບຮ້ອຍເລີຍ ເຄື່ອງປູກຂອງຝັງມົນແອບແອບ. ຄືຢ້ານຄົນເດັກລັກເປັດລັກໄກ່ ໂອ້ ໄປບໍ່ໄດ້. ເດັກນ້ອຍ ເຂົາມາດຶກ ເຂົາມາ ຈັກມາໃສ ຮະ? ໄອ້ເດັກນ້ອຍໃນບ້ານ ຈັກມາໃສ ເຮັດໄດ້ ຫາຫຍັງເຄຍດຫຍັງເລີຍ. ເອີ ຂຶ້ນມາພັກເຊົາຢູ່ນີ້ແຫຼະ. ໂອ້ ຈັ່ງວ່າແທ້ ເຫັນເຂົາເຈົ້າຂີ່ລົດໄຖລົດຫຍັງຫຼາຍ ໄປໃສ? ໄປຫາຟືນ. ໂອ້ ໄປອັນນັ້ນ ໄປຫັກໄມ້ໄລ່ລຳເນາະ ຫາໄມ້ໄລ່ລຳ. ບ້ານຂ້ອຍເອີ້ນໄມ້ໄລ່ລຳ ບໍ່ໄດ້ເອີ້ນຟືນ. ບໍ່ເປັນຫຍັງດອກ ເອີ້ນຟືນກໍໄດ້ ເປັນປົກກະຕິຂອງມະນຸດເຮົາ. ແມ່ນໆ ເອີ້ນໄດ້ກໍເອີ້ນດອກ ມັນບໍ່ກ່ຽວດອກ ວ່າຂະຫຼອກຂະລຳນະ. ເອີ້ນຟືນກໍໄດ້ ເອີ້ນໄມ້ໄລ່ລຳກໍໄດ້. ຊິວ່າຈັ່ງໃດ? ເຄີຍເອີ້ນຟືນ ຟືນ. ບໍ່ກ່ຽວ ບໍ່ກ່ຽວ ຄົນກໍບວດ ຂ້ອຍກໍເຄີຍຢູ່ບວດ. ເຈົ້າເຄີຍບວດບໍ່? ບວດເປັນຢູ່ນີ້. ແມ່ນ. ບວດເທື່ອໜຶ່ງ. ຂ້ອຍສອງເທື່ອ ຂ້ອຍບວດນຳພໍ່ເຖົ້າ ແລ້ວກະ ບວດຄົນຕາຍ ບວດດຸຢູ່ເນາະ ບວດຄົນຕາຍ ຍັງໂຈງຢູ່ນະ. ບວດນຳປ້າ. ກົກບັກຄໍ້ບໍ່ນະ ຢູ່ໃກ້ໆນະ? ຮະ? ກົກບັກຄໍ້ບໍ່ ແມ່ນບໍ່? ບັກຄໍ້ນະ. ເປັນບໍ່ ເປັນບໍ່ໝາກຍາມນີ້? ບໍ່ເປັນ. ໂອ້ ກົກບັກໃຫຍ່ບໍ່ເປັນ. ອໍ ຈະມາລົມແທ້ບາດນີ້ບໍ່? ໂອ້ຍ ໂອ້ ອໍ ມັນຊິບໍ່ເຢັນສະໝອງປະວ່າບໍ່ ສົມມຸດວ່າບໍ່ໄດ້ແອ້ມນີ້ເນາະ. ອໍ ຕະລົມມາ. ໂອ້ຍ ນອນບໍ່ໄດ້ເລີຍ ເຢັນ. ຍາມນີ້ຕ້ອງນອນເຟືອງໄດ໋ ຍາມນີ້ ແມ່ນບໍ່? ເອີ ແບບມັນອຸ່ນນະ. ນອນເຟືອງແລ້ວຈັ່ງອຸ່ນ. ຫຼີ. ອັນຕະກີ້ ກີ້ຕີເຂົ້າຕີນ້ຳ ມາເຂົ້າແຕ່ເຮົາຕີເອົານະ. ເອີ ຄັກຊ່ວງນັ້ນ. ແມ່ນສຽບໃສ່ ສຽບໃສ່ ອັນນີ້ມັນຢາກຍາກເນາະ ອັນນີ້ເນາະ. ຍາກ ອັນນີ້ ໂອ້ຍ ຂະໂຍງຂະຫຍາງ ເອົາຕົວເປັນມັດລະໄຄແນ່ ສັ່ນໆໆໆ ລຽນໆໆໆຂຶ້ນ ຄັກ. ມື້ນີ້ກໍບໍ່ມີຫຍັງຫຼາຍພີ່ນ້ອງເອີຍ ມາຢ້ຽມມາຢາມອ້າຍດອນ ຫຼັງຈາກມາແຕ່ບ້ານ ແຕ່ໂຮງໝໍ ມາຢາມເພິ່ນເປັນຈັ່ງໃດພີ່ນ້ອງເນາະ. ກໍຖືວ່າຍາມນີ້ກໍຍາມແລ້ງ ໃບໄມ້ຫຼົ່ນແລ້ວ. ໂດຍ. ຜົນລະປູກຜົນລະໄມ້ກໍຄືວ່າບໍ່ຢາກຫຼາຍປານໃດເນາະ. ໂດຍ. ທໍ່ແຕ່ບັກເຂືອຂຶ້ນໃໝ່ບາດນີ້. ແມ່ນ. ບັກອຶວ່າຊິມາກິນກໍລຽບຮ້ອຍພີ່ນ້ອງເອີຍ ແບ້ໄປຢືມໄປກິນກ່ອນຊ້ຳ. ບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງເອີຍ ບໍ່ລິດຊື່ໆ. ບັກອຶປູກຍາມໃດກໍໄດ້ ປູກໃໝ່ອີກຈັກໜ່ອຍນີ້. ແມ່ນ. ຊື້ມາປູກອີກ ປູກໄປເລື້ອຍໆ. ເອົາ ຊະ ຂ້ອຍກັບກ່ອນເດີ ອ້າຍດອນເດີ. ໂດຍ. ຊິເຂົ້າໄປຢ້ຽມໄປຢາມນ້ອງລິນດາ ກັນຍາເພິ່ນກ່ອນ. ໂດຍ. ມື້ໜ້າມື້ໃນພຸ້ນແຫຼະ ມີໂອກາດກໍຊິມາຢ້ຽມມາຢາມໃໝ່. ພໍໄດ້ ໂຕໃນໃຈຢາກໄດ້ກົບໄດ້ຂຽດແຫຼະ. ໂດຍ. ຂ້ອຍຊິເມືອບ້ານຫັ້ນນະ. ເຂົາໄດ້ຊິເມືອ ອີກປະມານ 4-5 ມື້ພຸ້ນແຫຼະ. ຖ້າຜູ້ໃດຢາກຂາຍຂຽດ ຊື້ໄວ້ໃຫ້ແດ່ ຂ້ອຍຊິເອົາ ຊື້ເອົາເບິດ. ຂຽດນ້ອຍ ຂຽດນ້ອຍ ຂຽດ ມີຫຍັງ ເອົາເບິດ ເອົາເບິດເລີຍ ຂຽດຫຍັງກໍໄດ້. ໂອ້ຍ ໝໍນັ້ນຈັບເປັນຂະໜາດ ຈັບຂຽດນະ. ໃຜ? ຄົນໃນບ້ານແຫຼະພີ່ນ້ອງ. ເອີ ເຂົາມາຢູ່ພີ້ຢູ່ບໍ່? ມາທາງນີ້ຢູ່ບໍ່? ເຄີຍມາຫາ. ບອກແລ້ວເດີ. ຖ້າບອກແລ້ວ ຈັບຂຽດໄດ້ເດີ ໝໍນັ້ນຈັບໄດ້. ອໍ ຂຽດນ້ອຍ ຂຽດ ໂອ້ ເປັນ ລາວຈັບ. ຂ້ອຍ ໂລ 2 ໂລ ລາວໄດ້ຕະຫຼອດ. ບໍ່? ໂອ້ຍ ບອກຂ້ອຍເລີຍ ຂ້ອຍຊື້ເອົາໂລດເດີ. ໂດຍໆ. ບອກເອົາ ບອກເອົາໂລດ. ດຽວຊິເອົາເບີໄວ້. ແລ້ວຊິໂທຫາເຈົ້າມີເດີ. ມີຂຽດນະ. ດຽວຊິໂທຫາ. ອັດສຽງໄປໃຫ້. ໂອເຄ ໂອເຄ. ອັນໄປນະຄອນມີຂຽດແລ້ວ. ໂອເຄ ໂອເຄ. ໄປຊະ ເມືອກ່ອນເດີ. ເອົາ ສະບາຍດີ ສະບາຍດີ. ຢູ່ດີມີແຮງ ຢູ່ດີມີແຮງ. ໄປ.